ດຽວກະຊິໄດ້ອອກເນາະ ອັນນີ້ຊິໄດ້ໄປຫາແມ່ໃຫຍ່ເນາະ ເພາະວ່າແມ່ໃຫຍ່ກະຢູ່ຖຽງຄືກັນຢູ່ນີ້ ເພິ່ນກະມາປູກມັນ ຫຼືວ່າມາຫຼົກມັນນີ້ເນາະ ມາຢືມເງິນນຳແມ່ໃຫຍ່ ເພາະວ່າກະວຽກອັນນີ້ກະມັນດ່ວນເນາະ ວຽກດ່ວນພີ່ນ້ອງເນາະ ຊິແຕ່ງຮີດໃຫ້ນ້ອງຊາຍ ອາການເພິ່ນກະເປັນໜັກ ເປັນມາຫຼາຍປີແລ້ວ 3-4 ປີແລ້ວ ບໍ່ໄດ້ແຕ່ງໃຫ້ເພິ່ນ ບາດຫາອັນນີ້ໄປເບິ່ງນຳໝໍຢາໝໍດູນີ້ກະເຫັນວ່າມີເຫດການໜັກໜ່ວງນັ້ນແຫຼະ ກະເລີຍໄດ້ອັນນີ້ຕາມຄຳແນະນຳເນາະ ກະຊິໄດ້ເຮັດຕາມ ເພາະວ່າວຽກນີ້ມັນດ່ວນ. ນີ້ທຸກຄົນເນາະ ນີ້ ໂອ້ ໄດ້ປູກແລ້ວເດ້ນີ້ ປາໂທ້ ນີ້ເດ້ ຖຽງແມ່ໃຫຍ່.